ສະບາຍດີ, 1 ນາທີກັບຈອງໜ້ອຍ EP ນີ້ກະຢູ່ທີ່ພິທີປະກາດຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກຄົນໃໝ່, ໂດຍອີງໃສ່ມະຕິຕົກລົງເລກທີ 27/ຄຈພຂ ຈສ ລົງວັນທີ 9 ກຸມພາ ປີ 2026 ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງ ທີ່ໄດ້ປະກາດແຕ່ງຕັ້ງທ່ານ ຄຳຈັນ ດຳລົງສຸກ ເປັນຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກຄົນໃໝ່, ພ້ອມທັງມອບມະຕິຕົກລົງຢ່າງເປັນທາງການ, ເຊິ່ງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ປະທານພິທີກໍໄດ້ມີຄຳເຫັນໂອ້ລົມ, ໂດຍເນັ້ນໜັກໃຫ້ຜູ້ຖືກແຕ່ງຕັ້ງໃໝ່ ສືບຕໍ່ຍົກສູງຈິດໃຈຮັບຜິດຊອບພັດທະນາວຽກງານວິຊາການ ແລະ ການບໍລິຫານໃຫ້ມີຄຸນນະພາບ, ຕອບສະໜອງພາລະກິດການສ້າງພັກ ແລະ ພັດທະນາໂຮງຮຽນ ກໍຄືແຂວງຈຳປາສັກໃນໄລຍະໃໝ່. ພິທີດັ່ງກ່າວດຳເນີນໄປດ້ວຍບັນຍາກາດທີ່ຕື່ນຕັນໃຈ ແລະ ສ້າງຂວັນກຳລັງໃຈໃຫ້ແກ່ຄະນະພະນັກງານ, ຄູ, ອາຈານ ໃນການປະຕິບັດໜ້າທີ່ໃຫ້ບັນລຸຜົນຕາມແຜນການທີ່ວາງໄວ້ໃນອະນາຄົດອີກດ້ວຍ.